ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງອານົນພາເຮັດພາກິນເນາະ. ມື້ນີ້ສາວຫົງຊິພາເຮັດເດີທຸກຄົນເດີ ສາວຫົງຊິພາເຮັດຄອກກົບມື້ນີ້ເນາະ. ສາວຫົງຊິເຮັດບ່ອນລ້ຽງກົບ ແຕ່ວ່າຊິບໍ່ໄດ້ກໍ່ອ່າງດອກ ສາວຫົງຊິໃຊ້ສັງກະສີເສດຢູ່ໃນເຮືອນນີ້ອ້ອມເນາະ. ສັງກະສີນີ້ເຮົາກໍບໍ່ໄດ້ໃຊ້ງານແລ້ວເນາະ ເພາະວ່າມັນມີບ່ອນຮົ່ວບ່ອນຫຍັງແຫຼະ ສາວຫົງກໍຊິເອົາມາເຮັດບ່ອນລ້ຽງກົບ. ສາວຫົງໃຊ້ສັງກະສີອ້ອມຈົນຮອບເລີຍເນາະ ອ້ອມຈົນຮອບ ແລ້ວກໍເອົາໄມ້ຕອກແອບໆ ບໍ່ໃຫ້ມີຮູ ເພາະວ່າກົບເຮົາມັນໂຕນ້ອຍເນາະ ຄັນວ່າມີຮູແລ້ວກົບເຮົາຊິອອກໄປ. ຫຼັງຈາກສາວຫົງແອ້ມຮອບເບິດແລ້ວເນາະ ແລ້ວຊິເຮັດຫຼັງຄາ. ເຮັດຫຼັງຄານີ້ສາວຫົງຊິເອົາຜ້າກັນແສງມຸງເນາະ ເພາະວ່າບ່ອນກົບຢູ່ຈະບໍ່ໃຫ້ແສງຈ້າເກີນໄປເນາະ ໃຫ້ມີແສງລຳໄລນຳແດ່ວ່າຊັ້ນຊະເນາະ ມີບ່ອນຮົ່ມແດ່ ບ່ອນແດດແດ່ ກໍເລີຍຊິໃຊ້ຜ້າກັນແສງມຸງ. ແລະຕອນນີ້ກຳລັງເຮັດໂຄງເນາະ ເຮັດໂຄງເພື່ອຈະເອົາຜ້າກັນແສງມາມຸງໃສ່. ຫຼັງຈາກເຮັດໂຄງແລ້ວ ເຮົາກໍເອົາຜ້າກັນແສງເຮົາມາມຸງເລີຍທຸກຄົນ. ຜ້າກັນແສງສາວຫົງຊື້ນີ້ແມັດໜຶ່ງ 15,000 ແຕ່ບາງຮ້ານກໍແມັດໜຶ່ງ 12,000 ເນາະ ຖືກບ່ອນຜ້າກັນແສງຫວຽດກໍມີ ຖືກບ່ອນຜ້າກັນແສງຂອງໄທກໍມີເນາະ ແຕ່ວ່າເຮົາກໍເລືອກຊື້ຕາມຄວາມເໝາະສົມ ເຮົາຕ້ອງການແບບໃດເຮົາກໍຊື້ແບບນັ້ນເນາະ. ສາວຫົງເອົາອັນນັ້ນ ຜ້າກັນແສງມຸງແລ້ວຮຽບຮ້ອຍ ແລ້ວກໍເອົາຜ້າແຍງນີ້ມາອ້ອມຕໍ່ ເພາະວ່າຊິເອົາຜ້າກັນແສງອ້ອມບໍ່ໄດ້ ມັນອັນນັ້ນ ຢ້ານມັນຫ່າງເນາະ ຢ້ານກົບເຮົາອອກ ກໍເລີຍຊື້ເອົາຜ້າແຍງຂຽວນີ້ 3 ແມັດເນາະ ມາຕື່ມໃສ່ ແລ້ວກໍອ້ອມແບບນີ້ເລີຍ. ສ່ວນວ່າທາງຂ້າງນີ້ເປັນມຸ້ງເດີ ມຸ້ງຂາດເນາະ ມຸ້ງຂາດ ສາວຫົງກໍເອົາມາໃຊ້ໃຫ້ເປັນປະໂຫຍດເນາະ ມັນ ຜ້າແຍງເຮົາບໍ່ພໍ ເຮົາກໍເອົາມຸ້ງໂຕນີ້ໄປໃສ່ເນາະ. ຫຼັງຈາກທີ່ອ້ອມໄດ້ເບິດທັງຫຼັງຄາເນາະ ເຮົາກໍມຸງແລ້ວຮຽບຮ້ອຍ ແລະຂ້າງເຮົາກໍເອົາສັງກະສີອ້ອມຮຽບຮ້ອຍແລ້ວ ແລະບັດນີ້ສາວຫົງຊິຂຸດບໍ່ເນາະ ແລ້ວເອົາຜ້າຢາງນີ້ມາແທກກ່ອນ ແທກຮຽບຮ້ອຍແລ້ວ ໄດ້ແລ້ວ ສາວຫົງກໍຂຸດບໍ່ເລີຍເນາະ. ການຂຸດບໍ່ນີ້ກະບໍ່ໄດ້ຂຸດເລິກເກີນໄປເດ້ທຸກຄົນ ສາວຫົງຂຸດຢູ່ປະມານ 5 ເຊັນ 5 ຊັງຕີແມັດເນາະ. ຫຼັງຈາກນັ້ນກະດິນທີ່ເຮົາຂຸດອອກມາ ເຮົາກະມາພູນຂຶ້ນຢູ່ເທິງ ມັນກະສູງຂຶ້ນໄປອີກລະດັບໜຶ່ງເນາະ. ຫຼັງຈາກນັ້ນລະກະຂຸດໄດ້ເລີຍເນາະ. ການລ້ຽງກົບແບບນີ້ຫັ້ນ ເຂົາເອີ້ນວ່າລ້ຽງກົບຮຽນແບບທຳມະຊາດເນາະ ເຮົາຊິບໍ່ລ້ຽງໃສ່ບໍ່ປູນອີ່ຫຍັງຕ່າງໆນະ ເຮົາຊິລ້ຽງໃສ່ດິນເລີຍເນາະ. ແລະການເຮັດບໍ່ກົບທີ່ເຮົາຮຽນແບບທຳມະຊາດ ລ້ຽງໃນດິນແບບນີ້ ກໍຖືວ່າເປັນການປະຢັດຄ່າໃຊ້ຈ່າຍອີກທາງໜຶ່ງໃນການເຮັດບໍ່ລ້ຽງກົບ. ເຮົາມີຂອງເສດຢູ່ໃນເຮືອນ ເຮົາກໍສາມາດເອົາມາເຮັດໄດ້ ກໍຄືສາວຫົງເຮັດຢູ່ດຽວນີ້ແຫຼະເນາະ. ເອົາສັງກະສີທີ່ເຮົາບໍ່ໃຊ້ແລ້ວເນາະ ມາອ້ອມເພື່ອຈະເຮັດບ່ອນລ້ຽງເນາະ. ສາວຫົງກໍຈະມຸງເບິດເລີຍເດີເນາະ ທັງຫຼັງຄາອີ່ຫຍັງສາວຫົງກໍມຸງເບິດ ບໍ່ໃຫ້ມີບ່ອນວ່າສັດທີ່ຈະເຂົ້າມາທຳລາຍເຂົາຫັ້ນນະ. ໂດຍສະເພາະແມ່ນເຮືອນສາວຫົງນີ້ແມວຫຼາຍຂະໜາດເນາະ ເພາະວ່າມັນເຮືອນໃກ້ວັດເນາະ ແມວຈະຫຼາຍ. ດັ່ງນັ້ນສາວຫົງກໍຕ້ອງໄດ້ອ້ອມເບິດທັງເທິງທັງຂ້າງທັງລຸ່ມເນາະ ບໍ່ໃຫ້ອີ່ຫຍັງເຂົ້າເນາະ. ຫຼັງຈາກທີ່ເຮົາຂຸດແລ້ວຮຽບຮ້ອຍ ກໍເອົາຜ້າຢາງດຳໄປປູ. ຜ້າຢາງດຳນີ້ຈະຮອງລົງກ່ອນ ກ່ອນທີ່ເຮົາຈະປູຜ້າຢາງເນາະ. ສຳລັບອ້ອມຂ້າງບໍ່ເນາະ ບ່ອນທີ່ຈະເອົາຜ້າຢາງລົງມາປູນີ້ ເຮົາກໍຈະມາພູນດິນຂຶ້ນເນາະ ໃຫ້ມັນໄດ້ລະດັບ. ໝາຍຄວາມວ່າເວລາເຮົາຊິປູຜ້າຢາງນີ້ ເຮົາຢາກໃຫ້ມັນເປັນອີ່ຫຍັງ ເປັນຂອບຫັ້ນນະເນາະ ເຮົາກໍຈະຄູນດິນອ້ອມທັງເບິດສີ່ດ້ານ ແລ້ວກໍເອົາຜ້າຢາງມາປົກໃສ່ ເພື່ອໃຫ້ມັນເປັນຂອບ. ເວລາເຮົາລ້າງບໍ່ກົບຫັ້ນນະເນາະ ມັນຈັ່ງລ້າງງ່າຍ ຈະເຮັດໃຫ້ນ້ຳມັນບໍ່ໄຫຼເຂົ້າບໍ່ເຮົາເນາະ. ແນວນີ້ເນາະ ມັນເປັນຄັນ ລັກສະນະຄືເປັນຄັນໜອງຫັ້ນນະເນາະ ບໍ່ໃຫ້ນ້ຳ ຄືນ້ຳຝົນຕົກລົງມາກໍບໍ່ໃຫ້ນ້ຳຝົນຫັ້ນໄຫຼເຂົ້າ ມັນກໍຈະໄຫຼຂ້າມ ໄຫຼຢູ່ຕາມຂອກໜອງເຮົາອອກໄປເລີຍຈັ່ງຊີ້ນະເນາະ. ດັ່ງນັ້ນເຮົາກໍຈະພູນດິນຂຶ້ນເພື່ອໃຫ້ມັນເປັນຄັນຄູນັ້ນກ່ອນ. ຫຼັງຈາກນັ້ນເອົາຜ້າຢາງປົກເນາະ ແລ້ວກໍເຮົາກໍເອົາດິນທັບຖົມລົງໄດ້ເລີຍເນາະ ຖົມດ້ານສົ້ນຜ້າຢາງຂອງເຮົາໄດ້ເລີຍ. ເຮົາຈະໃຊ້ໄມ້ຫຼືໃຊ້ຄ້ອນທຸບກໍໄດ້ເນາະ ເພາະວ່າໃຫ້ດິນບ່ອນທີ່ເຮົາຖົມຜ້າຢາງນະມັນແໜ້ນ. ເມື່ອຍ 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 ສຳເລັດໄປແລ້ວທຸກຄົນ. ແຕ່ວ່າກໍຍັງບໍ່ທັນ 100 ເປີເຊັນ ຍັງຊິຫາເອົາຫຍ້າ ແລ້ວກໍເອົາຜັກຕົບມາປູກໃສ່ອີກ ຈັ່ງຊິເອົາກົບມາປ່ອຍ. ໂອ້ຍ ເມື່ອຍ ເມື່ອຍ. ຕັ້ງແຕ່ເຮັດອ້ອມທັງເບິດນີ້ ພໍດີ 5 ວັນ 5 ວັນມື້ນີ້ ມື້ນີ້ເປັນວັນທີ 5 ພໍດີອ້ອມແລ້ວເບິດ ທັງມຸງ ທັງແອ້ມ ທັງອີ່ຫຍັງ ມີແຕ່ຊິເກັບລາຍລະອຽດໃໝ່ ກໍຄືເອົາຫຍ້າມາປູກໃສ່ ເອົາຜັກຕົບມາປູກໃສ່ ແລ້ວກໍໄປເອົາກົບມາປ່ອຍໃສ່. ບໍ່ຮູ້ວ່າກົບມັນຊິໃຫຍ່ຫຼືຊິນ້ອຍ ລອງເບິ່ງ ທົດລອງລ້ຽງ. ໄປເຮັດອີກຂັ້ນຕໍ່ໄປ ໄປຫາເອົາຜັກຕົບມາປູກໃສ່ ໄປບັດນີ້ໄປ. ບໍລິເວນບໍ່ກົບເຮົາກໍມີສ່ຳນີ້ເນາະ ນີ້ເປັນບໍ່ໃຫຍ່ບໍ່ນັ້ນ ແລະຢູ່ບ່ອນນີ້ສາວຫົງກໍວ່າຊິຂຸດອີກສອງບໍ່ ເປັນບໍ່ນ້ອຍເນາະ ໄວ້ໃຫ້ກົບໄດ້ຫຼິ້ນ ແຕ່ວ່າເຮົາບໍ່ທັນໄດ້ຂຸດຕອນນີ້ເນາະ. ແລະດຽວນີ້ສາວຫົງກໍປ່ອຍນ້ຳເຂົ້າອ່າງລຽບຮ້ອຍເນາະ ແລ້ວກໍເອົາຫຍ້າມາປູກ ແຄມອ່າງກົບຂອງເຮົານີ້ເນາະ ແຄມບໍ່ກົບ ບ່ອນຜ້າຢາງດຳນີ້ ສາວຫົງກໍຊິປູກຫຍ້າໃສ່ແບບນີ້ເລີຍເນາະ. ປູກຫຍ້າເພື່ອບໍ່ໃຫ້ດິນນີ້ມັນເປື່ອຍ ມັນເຈື່ອນຫັ້ນນະເນາະ. ເຮົາຈະອາໄສຮາກຂອງຫຍ້ານີ້ເຮັດໃຫ້ດິນນັ້ນແໜ້ນເນາະ ບໍ່ໃຫ້ດິນມັນເຈື່ອນ. ເວລາເຮົາຍ່າງໄປຍ່າງມາອີ່ສັງ ມັນກໍຈະແໜ້ນ ມັນບໍ່ເບລະບາລະຫັ້ນນະເນາະ. ແລະການເອົາຫຍ້າມາປູກໃສ່ກໍເປັນທາງທີ່ດີໜຶ່ງ ກໍຄືຈະໃຫ້ກົບຂອງພວກເຮົາໄດ້ຊົນເນາະ ກົບມັນຈະຊົນຫຼິ້ນຢູ່ໃນປ່າຫຍ້າເນາະ. ບາງທີກໍຫຍ້າກໍສາມາດເປັນອາຫານຂອງມັນໄດ້ຄືກັນເນາະ ອີກທາງໜຶ່ງ. ແລະຜັກຕົບທີ່ສາວຫົງເອົາມາປູກກະມີສ່ຳນີ້ເນາະ ມີບໍ່ຫຼາຍ ເພາະວ່າມີໜ້ອຍດຽວເນາະ ກໍເລີຍໄດ້ສ່ຳນີ້ກ່ອນ ມື້ໜ້າຈັ່ງຊິໄປຫາຈາກທາງອື່ນມາໃສ່ອີກເນາະ. ແລ້ວກໍສຳເລັດໄປແລ້ວເນາະ ບໍ່ລ້ຽງກົບຂອງສາວຫົງເນາະ. ຂັ້ນທຳອິດແມ່ນໄດ້ສ່ຳນີ້ກ່ອນ ແຕ່ວ່າຂັ້ນຕໍ່ໄປກໍຍັງຊິຕົບແຕ່ງອີກຫຼາຍຢ່າງເນາະ ເອົາຜັກເອົາຫຍ້າມາໃສ່. ນັ່ງຖ້າແບບໃຈຈົດໃຈຈ່ໍ ນັ່ງຖ້າເຂົາມາສົ່ງກົບ ມື້ນີ້ເຂົາຊິມາສົ່ງກົບ ນັ່ງຖ້າຢູ່ປະຕູໜ້າບ້ານ ຢ້ານເຂົາບໍ່ຈັກເຮືອນ. ໂອ້ຍ ຝົນຄືຊິແມ່ນ ຄືຊິມາແລ້ວ ໄປເອົາກ່ອນ. ດີໃຈແຮງ ເຂົາເຈົ້າເອົາກົບມາສົ່ງ ເງິນກໍບໍ່ເອົາລົງມາແຕ່ເທິງເຮືອນ ບັດຊິເອົາເງິນໃຫ້ເຂົາເດ້ ບາດນີ້ບໍ່ໄດ້ ແລ່ນຂຶ້ນໄປເອົາເງິນອີກ. ໂອ້ຍ ເບາະເອງບໍ່ ເບາະເອງ ສາມຖົງເນາະ ຕື່ມຢູ່ຕິ ຕື່ມ 500 ປາຍ 550 ໄດ້. ເອື້ອຍເພິ່ນກໍວ່າ ຄັນຢາກໄດ້ຕື່ມສັ່ງອີກເດີ ເພິ່ນວ່າຍັງມີຫຼາຍຢູ່ ແຕ່ສາວຫົງກໍທົດລອງກ່ອນ 500 ເນາະ 500 ໂຕ ເພິ່ນກໍຕື່ມອີກ 50 ກວ່າໂຕເນາະ ເປັນ 550. ເຕັ້ນກະດອງກະແດງ ໄປແລ້ວ ໄປແລ້ວ. ອູ້ຍ ໂຕໃຫຍ່ເດເຮີ້ຍ. ອ້າວ ລົງໄປ ລົງໄປ ລູກເຕົ້າທັງຫຼາຍ ຢູ່ເຮືອນໃໝ່ເດີ ໃຫຍ່ກະໜ້າບ້ານເດີ ຢູ່ເຮືອນໃໝ່ເດີ. ໂອ້ຍ ເຕັ້ນກະດອງກະແດງ. ທັງເບິດນີ້ພໍດີ 500 ໂຕ 500 ໂຕ ກັບລາວກໍຕື່ມໃຫ້ແດ່ເນາະ ລາວຕື່ມໃຫ້ 50 ກວ່າໂຕພຸ້ນເນາະ ຖືວ່າໄດ້ 550. ອ້າວ ຢູ່ເຮືອນຫຼັງໃໝ່ ຈັກໜ່ອຍແມ່ຊິເອົາອາຫານມາໃຫ້. ອ້າຍ ເຫັນກົບລົງບໍ່ແລ້ວກໍມີຄວາມສຸກ ທຸກຄົນເອີຍ ແນວເບິ່ງກໍມີຄວາມສຸກເນາະ. ສຳເລັດໄປແລ້ວສຳລັບບໍ່ລ້ຽງກົບຂອງສາວຫົງ ເອົາກົບມາລົງລຽບຮ້ອຍແລ້ວ. ມີແຕ່ວ່າສາວຫົງຊິມາອັບເດດໃຫ້ເບິ່ງເນາະ ຕອນມັນໃຫຍ່ຂຶ້ນໄດ້ສ່ຳໃດສ່ຳໃດ ແຕ່ລະເດືອນ ເດືອນໜຶ່ງຜ່ານໄປແລ້ວມັນຊິໃຫຍ່ຂຶ້ນສ່ຳໃດເນາະ ແລ້ວຈັ່ງມາອັບເດດໃຫ້ເບິ່ງອີກເທື່ອໜຶ່ງເນາະ. ແລະສຳລັບຄລິບນີ້ກໍສາວຫົງກໍຕ້ອງຂໍຕົວລາໄປກ່ອນເນາະ. ຂໍຂອບໃຈທຸກໆຄົນທີ່ຕິດຕາມຮັບຊົມເນາະ ຕັ້ງແຕ່ຕົ້ນຈົນຈົບ. ແລະສາວຫົງກໍຕ້ອງຂໍຝາກຊ່ອງນ້ອຍໆຂອງສາວຫົງໄວ້ຢູ່ໃນອ້ອມອົກອ້ອມໃຈຂອງທຸກຄົນແດ່ເດີ. ຝາກທຸກຄົນກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈໃຫ້ສາວຫົງແດ່ເນາະ. ສຳລັບຄລິບນີ້ສາວຫົງກໍຕ້ອງຂໍກ່າວຄຳວ່າສະບາຍດີ ບາຍບາຍ.